ສະບາຍດີ, ມື້ນີ້ພວກເຮົາຈະພາທຸກຄົນໄປຮູ້ຈັກກັບເຂົ້າຄູບ. ຕອນນີ້ພວກເຮົາກໍມາກັນທີ່ບ້ານດອນເກົ່າ, ເຮືອນຂອງອ້າຍຫຳ ແລະ ເອື້ອຍຈ້ອຍ, ຊຶ່ງທັງສອງໄດ້ປະກອບອາຊີບໃນການຄ້າຂາຍໂດຍການເຮັດເຂົ້າຄູບນັ້ນເອງ. ລ້ຽງສັດເປັນອາຊີບ, ແຕ່ໃນປັດຈຸບັນດ້ວຍເຫດຜົນຫຼາຍຢ່າງ ເຮັດໃຫ້ຕ້ອງຫັນສູ່ການຫາອາຊີບໃໝ່, ຊຶ່ງກໍຄືການເຮັດເຂົ້າຄູບນັ້ນເອງ. ມື້ນີ້ພວກເຮົາໄດ້ນຳເອົາວິທີການເຮັດເຂົ້າຄູບມາໃຫ້ທຸກໆຄົນໄດ້ໄປຮູ້ຈັກນຳກັນ. ອັນດັບທຳອິດ ແມ່ນເຮົາຕ້ອງນຳເອົາເຂົ້າສານໄປໝ້າໄວ້ປະມານ 2 ຊົ່ວໂມງ, ແລ້ວນຳເຂົ້າມາໜຶ້ງຄືກັບການໜຶ້ງເຂົ້າທຳມະດາ, ແຕ່ວ່າໃຊ້ເວລາໃນການໝ້າເຂົ້າໜ້ອຍກວ່າ. ຫຼັງຈາກນັ້ນເພິ່ນນຳເອົາເຂົ້າທີ່ໜຶ້ງສຸກແລ້ວໄປພັກໄວ້ປະມານໜຶ່ງມື້, ແລ້ວມື້ຕໍ່ມາຈຶ່ງນຳເອົາເຂົ້າທີ່ເຮົາໜຶ້ງມາພັກໄວ້ກ່ອນໜ້ານີ້ ນຳມາລ້າງໃຫ້ສະອາດ, ແລ້ວນຳເອົາເກືອ ແລະ ແປ້ງນົວໃສ່ເລັກນ້ອຍ, ແລ້ວກໍຄົນໃຫ້ເຂົ້າກັນ. ການປຸງນີ້ກໍແມ່ນເພື່ອໃຫ້ລົດຊາດຂອງເຂົ້າຄູບແຊບນັ້ນເອງ. ຫຼັງຈາກນັ້ນກໍນຳເອົາໄປໜຶ້ງອີກເທື່ອໜຶ່ງ. ເມື່ອໜຶ້ງເຂົ້າສຳເລັດແລ້ວ, ກໍມາຮອດຂັ້ນຕອນໃນການເຮັດເຂົ້າຄູບເປັນແຜ່ນ, ນັ້ນກໍຄືການຕົບເປັນຮູບວົງມົນ ໂດຍຈະໃຊ້ຂອບນູນຂຶ້ນມາເລັກນ້ອຍ ເພື່ອໃຫ້ເວລານຳໄປຈືນຈະໄດ້ເຂົ້າຄູບງາມໆ ຄືກັບເຮົາເຫັນກັນຕາມຮ້ານຄ້າທົ່ວໄປ. ຫຼັງຈາກສຳເລັດໃນການແປຮູບ ຫຼື ການຕົບໃຫ້ເປັນແຜ່ນແລ້ວ, ກໍນຳເອົາເຂົ້າຄູບດິບນີ້ໄປຕາກແດດ, ຊຶ່ງວ່າການຕາກນັ້ນແມ່ນຕ້ອງໃຊ້ເວລາປະມານສອງແດດ ຫຼືວ່າສອງມື້ ເພື່ອໃຫ້ເຂົ້າຄູບແຫ້ງ ແລະ ເຂົ້າສູ່ຕອນສຸດທ້າຍກໍແມ່ນການຈືນ. ໃນຕອນຈືນເຮົາຕ້ອງໃສ່ນ້ຳມັນຫຼາຍໜ້ອຍໜຶ່ງ, ຄ້າງນ້ຳມັນໃຫ້ເດືອດ ແລ້ວນຳເອົາເຂົ້າຄູບລົງໄປ ແລະ ໃຊ້ໄຟບໍ່ແມ່ນໄຟແຮງ ຫຼື ເບົາເກີນໄປ. ເຮົາຕ້ອງພະຍາຍາມໃຫ້ໄຟສະໝ່ຳສະເໝີ. ເວລາທີ່ເຮົາໃຊ້ການຈືນນັ້ນແມ່ນໃຊ້ເວລາປະມານ 30 ຫາ 40 ວິ. ເຮົາສັງເກດເບິ່ງສີຂອງເຂົ້າຄູບ, ບໍ່ຕ້ອງໃຫ້ເຫຼືອງຫຼາຍ ເພາະຈະເຮັດໃຫ້ເຂົ້າຄູບຂົມ. ພຽງເທົ່ານີ້ກໍຈະໄດ້ເຂົ້າຄູບທີ່ຫອມກອບ ແລະ ແຊບ, ນຳໄປປະກອບອາຫານຕາມທີ່ທ່ານຕ້ອງການໄດ້ເລີຍ. ສຳລັບອ້າຍຫຳ ແລະ ເອື້ອຍຈ້ອຍ, ການເຮັດເຂົ້າຄູບຖືວ່າເປັນອາຊີບຫຼັກ ແລະ ກໍຍັງມີຈືນກ້ວຍຕື່ມອີກ ໃນການສ້າງລາຍໄດ້ໃຫ້ແກ່ການຊົມໃຊ້ພາຍໃນຄອບຄົວ. ເຖິງວ່າຈະກຳໄລບໍ່ຫຼາຍ, ແຕ່ກໍເປັນອາຊີບທີ່ສຸດຈະລິດ, ໝັ້ນຄົງ, ພຽງພໍສຳລັບການກິນຢູ່ຂອງຄອບຄົວ. ສຳລັບໃຜທີ່ສົນໃຈຢາກລອງ ກໍສາມາດປະຕິບັດຕາມຂັ້ນຕອນທີ່ພວກເຮົານຳມາບອກຕໍ່ໄດ້ເລີຍ. ຫຼືຫາກສົນໃຈຢາກນຳໄປເຮັດເປັນອາຊີບຄືກັບຄອບຄົວນີ້ ກໍສາມາດຂໍຄວາມຮ່ວມມືນຳອ້າຍຫຳ ແລະ ເອື້ອຍຈ້ອຍໄດ້ທີ່ບ້ານດອນເກົ່າ ເມືອງ ແລະ ແຂວງຫຼວງພະບາງ ຫຼືສົນໃຈອຸດໜູນສັ່ງຊື້ເຂົ້າຄູບ ກໍສາມາດໂທສັ່ງນຳເພິ່ນໄດ້ທີ່ເບີ 595 699 09.